ສະບາຍດີທຸກທ່ານທີ່ເຂົ້າມາຕິດຕາມ ແລະກະເຂົ້າມາຮັບຊົມ. ມື້ນີ້ນີ້ບ່າວສິນກຳລັງຊິພາໄປຢາມກະແລັບຄືເກົ່າ ໄປກັບບ່າວແນັດສອງຄົນ. ກະແລັບເຮົາເຊີຢູ່ປ່າຢູ່ທາງຢູ່ພຸ້ນນະ ຢູ່ຫົວພູພຸ້ນ. ແລະຕອນນີ້ນີ້ບ່າວສິນຢູ່ດ່ານປາຂ່ານະ. ດຽວຕິດຕາມໄປເບິ່ງນຳກັນວ່າກະແລັບເຮົານີ້ຊິຖືກຢູ່ບໍ່ນະ. ເຊີປະໄວ້ 23 ດ່າງກະແລັບຮອບນີ້. ໂອ້ໂທ້ ຂອງໝູດຸດນີ້ທ່ານຜູ້ຊົມ. ໝູມັນລົງມາຫາກິນ ໝູມັນອອກກາງດ່ານນະ ມັນລົງມາຫາກິນນີ້ນະ ດຸດລະນຸ່ງລະນາຍຊິ. ໂຕນີ້ຫາກະດຸດມື້ຄືນນີ້ໄດ໋ນີ້ນະ ພິລຶກອີ່ຫຼີ. ໂປ້ ມັນລົງມາກາງດ່ານນະໝູນີ້ທຸກຄົນ. ປາດໂທ້ ຫ້ອຍນ້ອຍຫ້ອຍໃຫຍ່ກໍມີ ນີ້ຢູ່ແຖວກາງທາງນີ້ມັນລົງມານະ ນະ. ຫາກະລົງມາມື້ຄືນນີ້ຫ້ອຍມັນ. ມັນລົງມາກາງດ່ານເລີຍນະ. ປ້າ ບ່ອນນີ້ມັນນອນບໍ່ເຮີ້ຍ ແນັດ ມັນດຸດເນາະ. ໂອເຄ ທ່ານຜູ້ຊົມ ດ່າງແລກນີ້ຖືກແລ້ວນີ້ ມາຮອດກັບເຮົາແລ້ວ. ດ່າງແລກກະໝານເລີຍນີ້ ໜູຫວາຍ. ໂອ້ ໄດ້ໜູຫວາຍມາແລ້ວໂຕໜຶ່ງ. ໝານຢູ່ທ່ານຜູ້ຊົມ ດ່າງແລກ ດ່າງແລກ. ດ່າງຕໍ່ມາທ່ານຜູ້ຊົມ ເຮົາເບິ່ງດູເຮີ້ຍ ເຫັນກະແລັບບໍ່? ຖືກແລ້ວວະ ໜູພີ້ເລີ. ໂອ້ ຖືກແລ້ວທ່ານຜູ້ຊົມ ໜູ ໜູຖົງຂາວ ວ່າເດີ ໜູກິນບໍ່ແຊບອີກແລ້ວ. ຖືກໜູຖົງຂາວທ່ານຜູ້ຊົມ. ໂອ້ ມັນກະມົດບໍ່ໄດ້ຕຶກ ສະພາບຍັງດີຢູ່ເດ້. ສາມລ່າງສອງໂຕ ເອົາລະສ່ຳນີ້. ໂອເຄແລ້ວ ໂອເຄແລ້ວ ໄດ້ສອງໂຕ ໄດ້ສອງແຕ້ມ ສອງແຕ້ມທ່ານຜູ້ຊົມ. ໝານ ໂອ້ ໂຕໃຫຍ່ແທ້ເນາະ ໂຕໃຫຍ່. ໂອ້ ໂດນໆ ທ່ານຜູ້ຊົມ ໄດ້ສາມແຕ້ມແລ້ວ ໄດ້ມາອີກແລ້ວ. ໜູຫວາຍໂຕໃຫຍ່ເລີຍບາດນີ້. ໂຕໃຫຍ່ເລີຍໂຕນີ້. ໂອເຄ ໄປຕໍ່ ເບິ່ງບ່າວແນັດຢາມເອົາມາ ຖືກແລ້ວເດ້ນີ້ ເດ້ ໜູຫວາຍນ້ອຍ ອີຕີ ຫຼືມັນນ້ອຍເຈີແທ້ ພໍແຕ່ວ່າເປັນຊື່ມັນ ລຸມາກິນກ່ອນ. ລຸໜູຫວາຍໄດ໋ນີ້ ຫາງຍາວເລີຍໜູນີ້ ຕີນກໍຍາວ. ຈະເມີສະກາງໄວ້ນີ້ກໍຮຽບຮ້ອຍແລ້ວແໝ. ຕີນຍາວເລີຍລຸມັນກໍເນາະ ຫູບານພະລຶງຢູ່ນະ. ໂອເຄ ພໍໄດ້ຕື່ມກັນທ່ານຜູ້ຊົມ. ໄປ ໄປຕໍ່. ເຫັດກະດ້າງນີ້ ພິລຶກວ່າດອກໃຫຍ່. ໂອ້ ໂຕ ໃຫຍ່ຢູ່ເຈີເລີຍເຫັດກະດ້າງນະ ຫຼາຍພ້ອມເດ້ ຢູ່ຮ່ອນນີ້ ດອກບັກໃຫຍ່ນະ. ເຫັດກະດ້າງນີ້ເຂົາຊື້ໂລ 15,000 ພຸ້ນເດ້. ຊົມດ່າງຕໍ່ມາຖືກອີກແລ້ວ ໜູຫວາຍເດ້ໂຕນີ້ ໂຕໃຫຍ່ເລີຍ. ຍັງໃຫ້ເບິ່ງດູແນັດ ຫາແກະຊື້. ໂອ້ ຍັງໃໝ່ໆຢູ່ເຮີ້ຍ ໜູຫວາຍໃຫຍ່ ຄັກແລ້ວບາດນີ້ ໄດ້ມາຕື່ມແລ້ວ. ເຈີດ່າງໂຕນັ້ນເດ້. ໂອ້ ດ່າງນີ້ຕົກຮ່ອນແລ້ວທ່ານຜູ້ຊົມ ກະແລັບຕົກຮ່ອນແລ້ວ ຖືກແນ່ນອນ. ໂອ້ຍ ຂອງແຊບ ຂອງແຊບ. ວ້າວ ແນັດໆ ໄດ້ກະແຕເຮີ້ຍ ໄດ້ກະແຕ ໂຕບັກໃຫຍ່ເລີຍ. ຂອງແຊບ ຂອງແຊບທ່ານຜູ້ຊົມ ດ່າງນີ້ ນີ້ຖືກກະແຕໂຕບັກໃຫຍ່ເລີຍ. ໂອເຄ ໄດ້ມາຕື່ມກັນ. ໂອ້ ທ່ານຜູ້ຊົມ ບ່າວແນັດວ່າຖືກອີກແລ້ວ ໝາເຫົ່າແງກໆຢູ່ ມັນບໍ່ທັນຕາຍນະ ບ່າວແນັດວ່ານະ. ແຕ່ເບິ່ງເພິ່ນເອົາອອກມາ ປ້າ ໂຕໃຫຍ່ແທ້ນັ້ນນະເຮີ້ຍ. ໂຕໃຫຍ່ ເຈົ້າຂອງຈະບໍ່ຕາຍ ມັນໂຕໃຫຍ່. ບໍ່ທັນຕາຍຊ້ຳນະ. ປ້າ ໃຫຍ່ເຈີເລີຍ ຫຳອ້າຍໂຈກ. ເຮ ຂະລຳ ຂະລຳໄປ. ເຮັດ ເອົາ ມື້ນີ້ກະລຳບາຍເອົາໂທດ. ມີສະປອນເຊີເດີ້ ເອົາໜູເປັນເມີ ຜ່ານແທ້ໆ ເຮົາບໍ່ເຮົາໜູຢູ່ກະແລັບ ເອີຍ. ມັນຫາກະຖືກ ຫ້າມບາຍໂຈດຢູ່ເນາະເຮີ້ຍ ຕົວເຍີເລີຍ. ທ່ານຜູ້ຊົມ ຕົກຮອດແລ້ວ ຕົກຮອດແລ້ວ ໜູຫວາຍອີກເຮີ້ຍ ໝານອີກແລ້ວ ໝານອີກແລ້ວ. ໂອ້ໂຫ ນີ້ ໄດ້ໜູຫວາຍມາອີກແລ້ວ. ບໍ່ເຍີະປານໃດຕົວນີ້ ເຊະ. ໂອ້ ໝານອີກແລ້ວ ໝານອີກແລ້ວ. ນີ້ທ່ານຜູ້ຊົມ ຂອງແຊບ ໝົດຕຶກເບິດເລີຍ. ຖືກກະແຕອີກດັງນີ້ກະ ຫຳບາຍໂຈດຢູ່ນະ ໝົດຕຶກໝົດແລ້ວ ຫຳມັນກະນີ້ຈຸນ ໂອ້ ຫຳຍົວໝົດແລ້ວ ໝົດຕຶກ. ແຕ່ເສຍດາຍໄວ້ໝົດຕຶກນີ້ນະ ຈົນຫາດໝົດ. ໄດ້ກະແຕມາອີກແລ້ວໂຕໜຶ່ງ. ໂອເຄ ເຮົາໄດ້ມາຕື່ມກັນອີກແລ້ວ. ໂອ້ ທ່ານຜູ້ຊົມ ຖືກແລ້ວ ຖືກແລ້ວ ນີ້ ຖືກກະແຕ ຍັງບໍ່ທັນຕາຍຊ້ຳ ຍັງບໍ່ທັນຕາຍ ຕີນຍຸກໆຢູ່ຫັ້ນນະ ໜີບຄໍມັນ. ມາແລ້ວ ມາແລ້ວ ໄດ້ບໍ່ທັນຕາຍອີກບາດນີ້. ເອົ້າ ແກ່ຍາກແທ້ບໍ່? ໂອ້ ໄດ້ກະແຕໂຕໃຫຍ່ເລີຍທ່ານຜູ້ຊົມ ບໍ່ທັນຕາຍ. ນີ້ ນີ້ທ່ານຜູ້ຊົມ ດັງສຸດທ້າຍໄດ້ດັງນີ້ ຖືອັນໜູທົງຂາວເຮີ້ຍ ໜູທົງຂາວ ຖືໜູທົງຂາວດັງສຸດທ້າຍນີ້. ດຽວໄປເບິ່ງນຳກັນວ່າໜູເຮົາລວມກັນໄດ້ຈັກໂຕນະ. ໄປພຸ້ນແຫຼະ ທາງພຸ້ນແຫຼະ. ຊົມ ກະແຕໂຕບໍ່ທັນຕາຍນະ ສະພາບຕາຍຍິບໆຢູ່. ເຮົາຖົງນີ້ຢ້ານແຕ່ມັນກັດຖົງເອົານະ. ວ່າຊິເອົາເມືອແລງໄດ໋ນີ້. ຮີດໆ ເອົາຈັກໜ້ອຍດູ. ປຸດ ສຽວເດ້ ປຸດໄປນີ້ເຊີ ບໍ່ທັນຕາຍແລ້ວວະ ນ້ອງກໍພາບຕາຍຍິບໆຢູ່. ນີ້ທ່ານຜູ້ຊົມ ມາເບິ່ງກັນເລີຍ ໜູຂອງເຮົານີ້ ມາລວມກັນ ພຸ້ນ ໂອ້ຍ ຖົງນີ້ກໍປະມາເຮີກະໄສເລີຍນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໂຕທ່ານຜູ້ຊົມ. ໄດ້ກະແຕສອງ ແລ້ວກະໂຕບໍ່ທັນຕາຍນີ້ຢູ່ນີ້ໂຕໜຶ່ງ ໄດ້ກະແຕສາມໂຕນະ. ບໍ່ທັນຕາຍນີ້ເຮົາເອົາເມືອແລງຕາຍ. ນີ້ກໍຖືວ່າໝານຢູ່ທ່ານຜູ້ຊົມ ໄດ້ຫຼາຍເຕີບ. ໂອເຄ ສຳລັບຄລິບນີ້ເຮົາກໍຊິຂໍຝາກໄວ້ສ່ຳນີ້ກ່ອນ. ແຕ່ແນວເລີກກໍຂໍຂອບໃຈທີ່ເຂົ້າມາຮັບເບິ່ງຮັບຊົມ. ຕິດຕາມວິດີໂອໜ້າຕໍ່ໄປທ່ານຜູ້ຊົມ. ໄປກ່ອນຄລິບນີ້.